ໄປແຕ່ອ່າວ. ຂຶ້ນໄປໃສ? ຂຶ້ນໄປວຽງຈັນ ກາຍນະພູເໜືອພຸ້ນ. ໂອ້ ພີ່ນ້ອງເອີຍ ໃຈຢາກໃຫ້ນອນເຮືອນ ຫາກວ່າເກງໃຈໃນບ້ານ ໃນບ້ານ. ລູກລະເຂົ້າໄປກາບເນາະ ແລ້ວມັນຢູ່ຫັ້ນບໍ່ມີຍາຄູເນາະ. ບໍ່ມີ. ກຳໄລນີ້ຢູ່ຈັກຄົນຢູ່ເຮືອນນີ້? ຜູ້ດຽວ. ຢູ່ຜູ້ດຽວກັບເມຍ? ບໍ່. ເວົ້າຫຍອກເພິ່ນຊື່ພີ່ນ້ອງເອີຍ ເວົ້າຫຍອກເພິ່ນ. ໂອ້ ອັນນີ້ດຽວຂໍຖາມອ້າຍກ່ອນວ່າເພິ່ນນີ້ ຢູ່ຄົນດຽວມາດົນແລ້ວບໍ່? ແມ່ນແຫຼະ. ກໍຖືວ່າດີສົມຄວນຢູ່ໄດ໋ພີ່ນ້ອງ ເພາະວ່າມີໄຟຟ້າໃຊ້ເນາະ. ອັນນີ້ຈະເປັນບ້ານກາງພີ່ນ້ອງ ຫຼັງຈາກອອກມາຈາກບ້ານໂພນສ້າງໄຟແລ້ວກະຈະຮອດບ້ານກາງເນາະ ບ້ານກາງ ເມືອງບົວລະພາ. ຕໍ່ໄປກະໜ້າຈະເປັນບ້ານໂສຍເລີຍລະພີ່ນ້ອງເອີຍ. ຈາກທີ່ເຮົາເດີນທາງມານີ້ກະ ເພິ່ນວ່າຜ່ານບ້ານໂພນສ້າງໄຟ ບ້ານກາງ ແລ້ວກະຈະຮອດບ້ານໂສຍເນາະ ກະໜ້າຈະບໍ່ໄກແລ້ວແຫຼະ. ຖືວ່າເສັ້ນທາງນີ້ກະຍັງຍາກລຳບາກສົມຄວນເລີຍກັບການເດີນທາງ ແຕ່ກະຍັງດີເດ້ພີ່ນ້ອງ ທີ່ຍັງມີເສັ້ນທາງໄດ້ສ່ຳນີ້ນີ້ ຖືວ່າລົດໃຫຍ່ໄປມາໄດ້ສະດວກຢູ່ເນາະ. ແຕ່ຖ້າໄປທາງໂຊນບ້ານຫ້ວຍແຮດ ຕະລົວ ພວກນີ້ນີ້ ເສັ້ນທາງກະຊິຍາກຂຶ້ນຕື່ມໜ້ອຍໜຶ່ງເນາະ ອອກໄປທາງບ້ານ ທາງຊາຍແດນຫວຽດຫັ້ນນະພີ່ນ້ອງ ບ້ານໜອງມ້າແບບຊີ້ເນາະ ກະເສັ້ນທາງກະຊິຍາກໄປອີກແບບໜຶ່ງເນາະ ເພາະວ່າມັນມີພູເຂົາຫຼາຍ ເສັ້ນທາງທາງນັ້ນມັນຈະເປັນພູເຂົາເນາະ. ຈັ່ງໃດກະດຽວລໍຕິດຕາມເບິ່ງພີ່ນ້ອງເອີຍ ໜ້າຈະໃກ້ຊິຮອດບ້ານໂສຍແລ້ວລະ ບ້ານຕໍ່ໄປ ສະຖານີຕໍ່ໄປກະຈະຮອດບ້ານໂສຍ. ເມື່ອຮອດບ້ານໂສຍແລ້ວກະອອກໄປສູ່ບ້ານປາກພະນັງ ກະອອກໄປເມືອງບົວລະພາໄດ້ເລີຍເນາະ. ໂອ້ ຊິໃຫ້ເພິ່ນໄປກ່ອນ ຫຼືເຮົາຊິແຊງເພິ່ນ ຕັດສິນໃຈເອົາເລີຍ. ເຮົາຕັດສິນໃຈແຊງເນາະພີ່ນ້ອງ ເພາະວ່າບໍ່ໄຫວ ໄປຕາມຫຼັງຂີ້ຝຸ່ນ ຂີ້ຝຸ່ນຫຼາຍໂພດ. ກວ່າຈະຮອດບ້ານໂສຍບໍ່ທຳມະດາພີ່ນ້ອງເອີຍ ຜ່ານຫຼາຍດ່ານອີ່ຫຼີ. ຕິດຕາມເບິ່ງນຳກັນ ອາກາດກະເຢັນໜາວແຮງລະ. ໂອ້ໂຫ ຍັງມີລົດທາງໜ້າອີກ. ພໍ ຄືຫຼາຍຄັນແທ້. ໂອ້ ລົດອີໄຖ ລົດໄຖຕອກໆ ບໍ່ມີບັນຫາ ລົດໄຖຕອກໆ ເຮົາສາມາດແຊງໄດ້ງ່າຍຢູ່ແລ້ວ. ໂອ້ໂຫ ໂອ້ ອຶບ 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 ວ້າ ເສັ້ນທາງສຸດຍອດ. ນີ້ກໍໜ້າຈະເປັນຫ້ວຍໂສຍແລ້ວລະພີ່ນ້ອງ ນີ້ ຫ້ວຍນ້ຳໂສຍເນາະ ໜ້າຈະເປັນຂົວນ້ຳໂສຍ ນ້ຳໂສຍ ໂອ້ ນ້ຳໂສຍກະຮູ້ສຶກວ່າຂຽວຂະໜາດເນາະພີ່ນ້ອງເນາະ. ວ້າ ອາບຢູ່ນີ້ເລີຍຊະບໍ ເປັນຕາຢ້ານເກີນ. ຄືນ້ຳແບບຊີ້ນີ້ ບໍ່ຕຽງບໍ່ກ້າອາບເລີຍເນາະ ນ້ຳໂສຍ. ຂົວກໍຈະເປັນຂົວໄມ້ແບບຊີ້ແຫຼະພີ່ນ້ອງເອີຍ. ທາງໜ້າກໍຈະເປັນບ້ານໂສຍແລ້ວແຫຼະ ເພາະວ່າເພິ່ນເວົ້າກາຍບ້ານກາງມາ ກໍຊິມີຫ້ວຍໂສຍເນາະ ນ້ຳໂສຍ ກາຍນ້ຳໂສຍກໍຈະເປັນບ້ານໂສຍ. ນ້ຳໂສຍໜ້າຈະໄຫຼລົງສູ່ນ້ຳເຊບັ້ງໄຟ ເປັນສາຂາຂອງນ້ຳເຊບັ້ງໄຟເນາະ. ຊື່ບ້ານແຖວນີ້ນີ້ ເຂົາເຈົ້າໜ້າຈະຕັ້ງຕາມຊື່ແມ່ນ້ຳເປັນສ່ວນໃຫຍ່ເນາະ ຫຼັກໆຫັ້ນນະ. ໜຶ່ງກໍແມ່ນຕັ້ງຕາມແມ່ນ້ຳ ຕາມພູມສັນຖານ ຕາມຜາ ຫຼືວ່າຕາມຊື່ສະຖານທີ່ທີ່ຄົນກຸ່ມແລກທີ່ເດີນທາງມາຢູ່ກ່ອນເນາະ ຜູ້ນັ້ນກະຈະມີສິດຕັ້ງຊື່ບ້ານ ໜ້າຈະເປັນປະມານນັ້ນ. ໂອ້ໂອ ຜິດພາດລະ ອໍ ສູງເກີນ ອໍ ໂອ້ ຂົວແຕ່ລະຂົວນີ້ຊະຍ່ອຍ. ໂອ້ ບໍ່ຕຽງຄຳມາຜິດທາງແລ້ວ ບ່າວສຸກລົງທາງນັ້ນ ອຶບ ອໍ ນີ້ ເສັ້ນທາງເປັນດາຍ. ຖ້າຜູ້ໃດໃຈບໍ່ເຖິງ ບໍ່ມັກລຸຍ ມັກແອດເວັນເຈີແດ່ນີ້ ຍາກເດ້ພີ່ນ້ອງທີ່ຈະມາເສັ້ນທາງແບບຊີ້ນີ້. ທ່ານຜູ້ຊົມຜູ້ທີ່ເບິ່ງນີ້ກະໜ້າຈະແບບເມື່ອຍໄປຕາມໆກັນເລີຍແຫຼະເນາະພີ່ນ້ອງເນາະ. ຈັ່ງໃດກໍອົດທົນໄປກັບບ່າວຕຽງຄຳນາກາຍພີ່ນ້ອງ ເພື່ອໄດ້ເຫັນສິ່ງດີໆງາມໆ. ເປົ້າໝາຍຂອງພວກເຮົາກໍຄືບ້ານໂສຍເນາະ ກໍຈະມີຖ້ຳຢູ່ບ້ານໂສຍໃຫ້ພີ່ໃຫ້ນ້ອງໄດ້ເບິ່ງ. ນີ້ ໜ້າຈະຮອດແລ້ວແຫຼະພີ່ນ້ອງນີ້ ໜ້າຈະຮອດແລ້ວນີ້. ເຫັນຊາວບ້ານ ເຫັນເຮືອນຫຼັງແລກເນາະ. ໂອ້ຍ ລົມພັດເຢັນແທ້ ໜາວແທ້. ເອີ ມາເບິ່ງຊາວບ້ານກຸ່ມນີ້. ສະບາຍດີ ມາແຕ່ຊິເດີຍອັນນີ້? ຮະ? ເຮັດນາ. ໄດ້ປີສັງມາກິນແມ່? ບໍ່ໄດ້ປີສັງເລີຍລູກເອີຍ. ໂອ້ ໄປຫັກ ໄປສັບຫຍ້າ. ຮະ? ເຮັດ ບໍ່ມີຫຍັງກິນ ເຮັດໄດ້ສະ ລູກຊິໄປຫາກິນເຂົ້າໃສເນາະມື້ນີ້? ຫາກິນປີສັງ? ໂອ້ ກິນແຕ່ເຂົ້າ. ມາກິນເຂົ້າເນາະ ແຈ່ວບັກເຜັດ. ຫາກິນປີສັງລູກ ເນາະ ສັບຫຍ້າ ສັບປີສັງ. ເຮັດວຽກແລ້ວ. ຮອດບ້ານໂສຍແລ້ວບໍ່ນີ້? ໂອ້ ຍັງເດ້ບ້ານໂສຍ ໃກ້ໆນີ້ເນາະ. ໂອ້ຍ ເອົາ ຮອດແລ້ວພີ່ນ້ອງ ເປົ້າໝາຍເຮົາຮອດແລ້ວ. ຂອບໃຈເດີແມ່ເດີ. ມາແຕ່ສັບຫຍ້າ. ໂອເຄ ໂອເຄ ຮອດແລ້ວພີ່ນ້ອງ ຮອດແລ້ວ. ໄປ ໄປພີ່ນ້ອງ ດຽວເຮົາເດີນທາງໄປເຮືອນ ຊິໄປເຮືອນພໍ່ເຖົ້າຈອກເນາະ. ໂອ້ ຜິງ ຈົນໄດ້ຜິງໄຟເນາະ. ໂອ້ໂຫ ສຸດຍອດພີ່ນ້ອງ ເຮືອນຫຼັງບັກໃຫຍ່ເລີຍ ບ້ານໂສຍ. ມາຮອດນີ້ກໍຊິມີລົດໃຫຍ່ເຂົ້າມາເຖິງແລ້ວ ແຕ່ກໍເສັ້ນທາງກໍສຸດຍອດແຫຼະນີ້. ຄືສະພາບລົດຄັນໃດທີ່ລຸຍເຂົ້າມາໄດ້ຮອດພີ້ນີ້ ບໍ່ຕ້ອງຫ່ວງວ່າຈະມີສີງາມດອກພີ່ນ້ອງ ມີແຕ່ຂີ້ຝຸ່ນນັ້ນແຫຼະຕິດ. ດຽວເຮົາ ຈັ່ງໃດກະ ດຽວເຮົາໄປເຮືອນພໍ່ເຖົ້າຈອກ ຈັກເພິ່ນຊິໃຫ້ນອນຫຼືບໍ່ ລອງຕິດຕາມເບິ່ງເດີ. ອຶບ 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 ນີ້ ໂອ້ ຜິງໄຟເນາະເມ. ບ້ານໂສຍ ຮອດແລ້ວພີ່ນ້ອງ ຮອດແລ້ວ ບ້ານ ຍ ດຽວເຮົາຊິໄປຫາເຮືອນພໍ່ເຖົ້າຈອກກ່ອນເນາະ ເຊິ່ງເພິ່ນກະຊິເປັນເຖົ້າຂຸນແນວໂຮມ ຜູ້ເຖົ້າຜູ້ແກ່ປະຈຳໝູ່ບ້ານເນາະ. ໂອ້ ມາງວດນີ້ມີຮ້ານໃຫຍ່ໂຕເລີຍ. ອໍ ມີຮ້ານໃຫຍ່ເດ້ພີ່ນ້ອງນີ້ ມີຮ້ານຫຼັງບັກໃຫຍ່ໜຶ່ງ. ໂອ້ຍ ອໍ ຈອດກ່ອນ ສຸກສັນ. ໂອ້ ມີປ້ຳນ້ຳມັນອີກຢູ່ນີ້ ມີປ້ຳນ້ຳມັນອີກ. ໂອ້ຍ ໂອ້ ຄືວ່າມີຮ້ານເກີດຂຶ້ນໃໝ່ຫຼາຍແທ້ເນາະ. ມາຊຸດນັ້ນມີຮ້ານນັ້ນ ມາຊຸດນີ້ມີຮ້ານນີ້ອີກ. ແມ່ນ ຊື້ຂາຍເຫຼັກອີກ. ເຫຼັກຫົກໂຕກໍມີໄດ໋. ໂອ້ ເຫຼັກຫົກໂຕກໍມີ. ມີເຫຼັກແຄ່ບໍ່? ແມ່ນຫຍັງເຫຼັກແຄ່ ບໍ່ມີ. ບໍ່ມີບໍ່? ພໍ່ເຖົ້າ ພໍ່ເຖົ້າຮູ້ພໍ່ເຖົ້າຈອກບໍ່? ຮູ້ແລ້ວ ຮູ້ເນາະ. ເຮືອນລາວຢູ່ໃສ? ຢູ່ທາງພຸ້ນເນາະ. ຢູ່ທາງເບື້ອງນັ້ນ ເບື້ອງຊ້າຍເນາະ. ອັນນັ້ນແທ້ອັດ ໂອ້ ຂາຍເຫຼັກອີກ. ເບິ່ງ ມັນເລກໄປຫຍັງອອກນີ້? ບໍ່ ໝູເດ້ງ ອ້າຍມັກເພງ ໂອ້ຍ ຖາມເລກຫຍັງອອກ ເພິ່ນໝູເດ້ງ. ບໍ່ແມ່ນເລກໝູບໍ່ຈັກນະ. ເອີຍ ໝູເດ້ງວ່າຊັ້ນ. ອັນນັ້ນໄດ້ຂາຍຫຍັງສະ? ຜູ້ສາວຂາຍເຫຼັກ. ຜູ້ສາວກໍຂາຍເຫຼັກອີກ. ໂອ້ ລົດເຮົາບໍ່ຕັນທາງບໍ່? ຜູ້ສາວກໍຂາຍເຫຼັກ. ແມ່ນ. ໂອ້ ກໍຄັກແລ້ວຊັ້ນນະ. ໂອ້ ເຮົາໜ້າຈະຊື້ຂອງຢູ່ຂອງກິນແຖວນີ້ແຫຼະໄປເນາະ. ດຽວໄປຫາບ່ອນພັກບ່ອນເຊົາກ່ອນ. ຜູ້ສາວແທ້ບໍ່? ອັນນີ້ຜູ້ບ່າວເດ້ນີ້. ຜູ້ສາວລູກຕິດ. ຜູ້ສາວລູກຕິດ. ຜູ້ສາວລູກຕິດ ຊີວິດບໍ່ມີຄູ່. ໂອ້ຍ ຜູ້ສາວລູກຕິດນະ ຄັກແລ້ວເນາະ ຫວ່ານແຫໄດ້ປາໄຂ່ເພິ່ນເນາະ. ຄັກ ມັກ ມັກ ມັກ. ສຸກມັກບໍ່? ແມ່ນ. ມາເປັນເຂີຍບ້ານສວຍເດີ. ໂອ້ ແຕ່ງງານກັບແມ່ໄດ້ລູກລ້ຽງພ້ອມ ຄັກກໍບໍ່ໄດ້ປົວໝໍ້ກຳເນາະໂພ. ແນ່ ສະບາຍ ບໍ່ຕ້ອງປົວໝໍ້ກຳອີກ. ຈັກໂລກະ? 2 ໂລ. ດຽວເຮົາຈັກໜ້ອຍຈັ່ງມາຊື້ເນາະ ສ້ອຍເດີ. ອັນນັ້ນໄດ້ຊະບໍ່ເອົາ. ເຫັນບໍ່ນ້ອງ? ດຽວໄປຫາພໍ່ເຖົ້າຈອກກ່ອນ ແລ້ວຈັ່ງຊິມາຊື້ສ້ອຍ. ຜູ້ສາວລູກຕິດແທ້ ລູກຈັກຄົນ? ຜູ້ດຽວ. ຜູ້ດຽວນີ້. ບໍ່ມີພໍ່ມັນແທ້ບໍ່? ເອົ້າ ພໍ່ກໍມີແຫຼະເນາະ ຈຶ່ງມີລູກຫະ. ບໍ່ ຄວາມໝາຍຄືປັດຈຸບັນນີ້ຫະ. ມີ. ໂອ້ຍ ຈັກໄປເວົ້າແນວໃດ ຜູ້ສາວລູກຕິດບາດນີ້. ວ່ານ້ອງມີຜົວແລ້ວ ແລ້ວກໍພໍ ນ້ອງເອີຍ. ເຫັນບໍ່? ເກືອບຕາຍ ເກືອບຕາຍຍ້ອນລູກກະສຸນອີກແລ້ວ ສຸກເອີຍ. ນ້ອງບັກອາຍເນາະ ໄປເວົ້າອ້ອນຂວັນ. ເອີຍ ຈັກໜ້ອຍດຽວພວກອ້າຍຍັງມາຊື້ຊ່ອຍເດີ. ໄປຫາບ່ອນພັກກ່ອນ. ໄປ ດຽວເຮົາໄປຫາບ່ອນພັກກ່ອນເນາະ. ທາງພຸ້ນເນາະພໍ່ເນາະ. ໄປທາງນັ້ນແລ້ວ ເບື້ອງຊ້າຍມື. ກົກໄມ້ຫຼາຍໆ ຢູ່ໃສ? ນັ້ນແຫຼະ. ຢູ່ໃສ? ບອກເພິ່ນໄປຂາຍຢູ່ເຮືອນພໍ່ເຖົ້າຈອກເດີ. ບອກເພິ່ນແດ່. ບໍ່ມີລູກຕິເນາະພໍ່ເນາະ. ຊ່ຳນີ້ນີ້ກະ ຄັນບອກວ່າບໍ່ມີລູກບໍ່ມີຜົວນີ້ຍັງເຊື່ອຢູ່ນີ້. ເຊື່ອແທ້. ເຮືອນພໍ່ເຖົ້າຈອກຫຼັງໃດເກາະ? ຫຼັງນີ້ບໍ? ໂທຫາເພິ່ນບໍ່ໄດ້ເລີຍ. ໂອ້ ຢູ່ໃສນໍ? ເບິ່ງ ມີແຂກຊະບໍ່ນີ້? ໃສ? ໂອ້ ອັນຢູ່ພຸ້ນບໍ? ເບິ່ງ ໄປແວະເບິ່ງກ່ອນໜ້ອຍໜຶ່ງ. ອຶບ ອໍ ອຶບ ໂອ້ ມານີ້ຮອດເຮືອນເພິ່ນແລ້ວນີ້. ແວະເບິ່ງກ່ອນ. ນີ້ລະເຮືອນບ້ານສວຍ ເຮືອນພໍ່ເຖົ້າຈອກ ພີ່ນ້ອງ. ສະບາຍດີ. ໂອ້ ໂອ້ຍ ໂທຫາຄືບໍ່ໄດ້ເລີຍເນາະ. ເອົາເບີໃຫ້ດຽວລະ ໂທຫາບໍ່ໄດ້ເລີຍ. ເນາະ ຈື່ລູກໄດ້ຢູ່ບໍ່? ຊື່ຕຽງຄຳຫາ. ຕຽງຄຳ. ໂດຍ. ມາ ອັນນັ້ນນີ້ໂທນັດວ່າຊິມາແຕ່ວານນີ້ ແລະໂທຫາອີ່ພໍ່ບໍ່ຮັບຈັກເທື່ອ ກໍເລີຍມື້ນີ້ມາ ປູກມາຕົ້ນ. ວ່າຊິມາພັກໄດ້ຢູ່ບໍ່? ໄດ້ເນາະ. ເພາະວ່າມື້ອື່ນແຫຼະ ຢາກເຂົ້າໄປເບິ່ງຖ້ຳຫັ້ນ ເພິ່ນໃຫ້ເຂົ້າແລ້ວເນາະ. ໄປໃສ່ໃນບ້ານ ໄປໃສ່ໃນບ້ານເນາະ. ໃຫ້ອີ່ພໍ່ນັ້ນແຫຼະ ເປັນຜູ້ອັນນັ້ນ ເພື່ອວ່າ ສະບາຍດີ. ເພາະວ່າ ກະຄິດວ່າຊິມາຖ່າຍທອດ ຖ່າຍທຳອອກໃຫ້ສັງຄົມໄດ້ຮັບຮູ້. ເພາະວ່າໄດ້ຂ່າວວ່າເພິ່ນໜ້າຈະສຳຫຼວດເສັ້ນທາງອີ່ຫຍັງແລ້ວແຫຼະ. ແຕ່ກໍເລີຍໄດ້ຍິນຂ່າວຊື່ໆເນາະ ແຕ່ຄວາມຈິງຈັ່ງໃດເຮົາກໍຍັງບໍ່ທັນໄດ້ຮັບຊາບ ແລ້ວກໍເລີຍຕັ້ງໃຈ ໂອ້ ຕັ້ງໃຈເຫິງແລ້ວບໍ່ສຸກເອີຍ ມາບ້ານໂສຍນີ້ ຕັ້ງແຕ່ສະໄໝອັນອ້າຍນຳມາເນາະ. ເພິ່ນກໍເຂົ້າໄປຖ່າຍ ເຈົ້າ. ນອນເຮືອນເຮົາບໍ່ເກງໃຈ. ນອນກໍໂທເຮືອນໃນບ້ານເລີຍ ໄດ້ ເນາະ. ຂໍໄດ້ ບໍ່ຍາກ ແຜນເຮົານະ. ບໍ່ຍາກ ນອນເຮືອນໃຜກະດຽວໄປຊື້ປູຊື້ປາເທົ່ານັ້ນລະ. ເຮົາຍັງແຕ່ກີ້ເປັນສະບາຍອະ ເນາະ. ນີ້ເພິ່ນກໍເກງໃຈວ່າເຮົານີ້ ປ່ຽນແລ້ວບໍ່? ປ່ຽນໃນບ້ານໃໝ່ແລ້ວບໍ່ ຫຼືຜູ້ເກົ່າ? ຜູ້ເກົ່າເນາະ ໄປຫາເພິ່ນເນາະ. ໄປຫາເພິ່ນ ເຮົານີ້ແຫຼະໄປຫາ ໄດ້ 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 ນອນຕົວລອງນີ້. ຄືວ່າມື້ນັ້ນອັນເຮົາມາຜູ້ລອງບໍ່? ມື້ເຮົາມາຊຸດກ່ອນໆຫັ້ນນະ ຜູ້ຫົວໜ້າ ຫົວໜ້າເລີຍເນາະ ມື້ນັ້ນເນາະ. ກະຊິ ເພາະວ່າຢາກປຶກສາເພິ່ນ ໄປ ໄປ ດຽວອີ່ພໍ່ ໂອ້ ພໍ່ຈອກໄດ້ເຫັນແລ້ວ ພີ່ນ້ອງ ມາຮອດເພິ່ນອີກລະ. ເຮີ້ຍ ພັກຜ່ອນນີ້ນະ. ອັນໃດສວນມັນຍັງບໍ່ແລ້ວຢູ່. ເອົາລູກມາເຮັດລະ ໃຫ້ລູກເຮັດລະ. ເອີຍ ຈົນ 60 ພຸ້ນນະ ພີ່ນ້ອງເອີຍ. ສູງ ເຮືອນອີ່ພໍ່ເພິ່ນສູງແຮງ. ແຕ່ກ່ອນເພິ່ນກະເປັນການຈັດຕັ້ງ ໂອ້ ເປັນຄະນະເຂດພຸ້ນແຫຼະເນາະພໍ່ເນາະ. ຈັກ ເປັນເບິດ ເປັນຄົບເບິດ. ສຸກ ຜູ້ເອີ້ນມາດູ ສຸກ ຂາຍເລກບໍ່? ອ້າຍ ຂຶ້ນມາ ເຮົາບໍ່ໄດ້ເປັນແພດເທົ່ານັ້ນລະ ບໍ່ ໂອ້ຍ ໄປຊິເອົາ ເອົາເປັນ ຂຶ້ນໄປໃສ? ຂຶ້ນໄປວຽງຈັນ ກາຍນະພູເໜືອພຸ້ນ. ໂອ້ ພີ່ນ້ອງເອີຍ ຈິດໃຈຢາກໃຫ້ນອນເຮືອນ ຫາກວ່າເກງໃຈໃນບ້ານ ໃນບ້ານບໍ່ຖືກ. ລູກລະເຂົ້າໄປກາບເນາະ ແລ້ວມັນຢູ່ຫັ້ນບໍ່ມີຍາຄູເນາະ ບໍ່ມີໄດ໋ ມັນວັງເວງຫັ້ນນະ ຂົນຫົວລຸກ ເວົ້າຄວາມຈິງ. ມັນຢາກແນວນັ້ນໄດ໋ ບໍ່ແມ່ນນະ ຂ້ອຍຂັບ ຄືວ່າພໍ່ນີ້ກໍບໍ່ຈັກໄປສັງ ບຸນແຕ່ລະເທື່ອກໍພໍ່ກໍບໍ່ໄດ້ໄປຄືວ່າ ບຸນ. ມາຮອດບ້ານໂສຍເປັນທີ່ຮຽບຮ້ອຍ ພີ່ນ້ອງ. ມື້ກີ້ນີ້ກໍໄດ້ໄປລົມກັບການຈັດຕັ້ງບ້ານເພິ່ນ. ໂອ້ ເພິ່ນຕ້ອນຮັບດີ ແຕ່ເພິ່ນບໍ່ໃຫ້ເຫຼົ້າຈັກຈອກ ບໍ່ຊັ້ນຊິຫຍຸ້ງເລີຍ. ຕອນນີ້ດຽວຂໍອະນຸຍາດ ອ້າຍຊື່ຫຍັງເກາະ? ຂໍຖາມຊື່ ຮະ? ຄອນວິໄລ ຄອນ ແມ່ນແຫຼະ ຄອນວິໄລເນາະ ກໍເປັນຮອງນາຍບ້ານ. ນີ້ໆ ເຮືອນເພິ່ນນີ້ ໃສ ເຮືອນຫຼັງໃດ? ຄຳໄລ ປະໄລໂຍ. ຄືເງີ້ງຄັນໄດຢູ່. ມາເດີ ເຂົ້າໄປເອົາມັນກ່ອນເດີ. ເຈົ້າ ເຈົ້າ ເຂົາຢາກສຳພາດນັກຂ່າວ ເຂົາຢາກສຳພາດ. ໂອ້ ເຮືອນເພິ່ນ ກໍຕ້ອງຂໍອະນຸຍາດກັບ FC ບ່າວຕຽງຄຳນາກາຍຫຼາຍໆເນາະ. ອັນນີ້ກໍຄືໄດ້ຮັບການແນະນຳມາເນາະ ຄືຈະມີຄອບຄົວທຸກຍາກຄອບຄົວໜຶ່ງທີ່ວ່າເພິ່ນແນະນຳມາໃຫ້ບ່າວຕຽງຄຳມາເຫັນ ມາເບິ່ງເນາະ. ກໍດຽວກໍຊິລໍສຳພາດເພິ່ນເນາະ ເພິ່ນກໍຊິໄປກາງບ້ານນີ້ແຫຼະ ລໍຕິດຕາມເບິ່ງ ເພິ່ນຢູ່ກັບໃຜເປັນຈັ່ງໃດ. ດຽວບ່າວຕຽງຄຳຈະສຳພາດເພິ່ນຈັກໜ້ອຍໜຶ່ງເນາະ. ເຮົາກໍທຸກ ບໍ່ຄືມັນ. ສະບາຍດີພໍ່. ອີພໍ່ຊື່ນະເລີ? ຊື່ພີ່ສັງ? ອີພໍ່ ອີພໍ່ຊື່ຫຍັງ? ຄຳປິ່ນ. ຄຳປິ່ນ. ເຈົ້າ. ມັກອັນນີ້ຄັກ. ໂອ້ຍ ເບິ່ງກອກນີ້. ໂອ້ຍ ມັນຈັກປີລະກອກນີ້ໂພ? 3 ປີນີ້. 3 ປີນີ້ແລ້ວ. ໂອ້ ເປັນຈັ່ງໃດ? ອັນນີ້ເຮືອນໃຜໂພ ອັນນີ້? ເພິ່ນວ່າຄຳໄລ. ຄຳໄລ. ຄຳໄລນີ້ແມ່ນໃຜ? ຕາຍ ແມ່ຕາຍ ຢູ່ນຳເອື້ອຍກໍຄືວ່າຫັ້ນລະ. ເອື້ອຍກໍດຽວມາແປະພຸງຫັ້ນລະ ເບິ່ງມັນ. ບາງເທື່ອເຮົາກໍ ນັ້ນ ມື້ໃດມັນອຶດ ມັນຍັງ ມັນຫິວເຂົ້າລະ ຕັກນ້ຳມັນດຳຖ້ວຍ ເຂົ້າສານນະ ເຮົາກໍທຸກຄືກັນ ເບິ່ງເຮືອນເຮົາຫັ້ນຫຼານ. ແຕ່ກໍຍັງໄຄກວ່າລາວວ່າຊັ້ນຊະເນາະ. ໂອ້ ເປັນເຈັບເປັນຫຍັງກໍລຸກກິນເຂົ້າເຮົາ. ເອີ ເນາະ. ເຮົາກໍ ໂອ້ 80 ປີແລ້ວ. 80 ແລ້ວອີ່ພວກນີ້ເດ້. ເກີດປີ 43 ເຈົ້າໄລ່ເບິ່ງ. ເອີ ເອົາ ຄືຍັງເປັນຜູ້ບ່າວຢູ່ ຄືແບບ ໂອ້ຍ ຈະຢູ່ກັບໃຜແດ່? ເຈົ້າ ເຈົ້າ. ຢູ່ກັບໃຜແດ່ພໍ່? ຢູ່ກັບໃຜແດ່? ໃສ່ເຮືອນນີ້ພໍ່ ໄປເຮືອນນີ້ພໍ່ກ່ອນ ສຳຊາລາວມາປະ. ເດ້ ອີ່ພໍ່ ພໍ່ຊື່ຫຍັງເກາະ? ຄຳປິ່ນຢູ່. ຄຳປິ່ນ. ເອົ້າ ຄຳນີ້ມັນປິ່ນບໍ່ຢູ່ເລີຍເນາະ. ເອີ ບໍ່ຢູ່. ເອີ ເອີ ປິ່ນລິດໆຢູ່ເນາະ ປິ່ນກວ້າງໆ. ພໍ່ເຖົ້າປິ່ນມີຫຼານສາວຢູ່ບໍ່? ຮະ? ມີຫຼານສາວຢູ່ບໍ່? ຫັ້ນເດ້ຫຼານສາວ. ເພາະວ່ານີ້ນະ ມີຄົນໂສດມານຳນີ້. ໂອ້ ຢາກໄດ້ເມຍເດນີ້ຫາ. ໂອ້ ໂສດກ່ອນ. ໂສດ ອັນນີ້ໂສດແທ້ແນ່ນອນ. ຫຼານສາວຍັງນ້ອຍໆ. ໂອ້ຍ ແລ້ວໝັ້ນໄວ້ກ່ອນກໍໄດ້. ໝັ້ນສ່ຳຊາໃຫຍ່. ນີ້ໆ ເອົາຜູ້ນີ້ ນີ້ ບໍ່ ເອົາຜູ້ນັ້ນ. ພຸ້ນໆ. ບໍ່ ເອົາຜູ້ພຸ້ນ ເອົາຜູ້ນ້ອຍໆໂຕນັ້ນ ໝັ້ນຜູ້ນ້ອຍໆຜູ້ນັ້ນໄວ້. ເອີ ເຮືອນພໍ່ເຖົ້າຄຳປິ່ນ. ເຮືອນພໍ່ເຖົ້າຄຳປິ່ນ ພີ່ນ້ອງເອີຍ. ເຮືອນຄົວຢູ່ພີ້ເລີຍ. ໂດຍ. ເຮືອນຄົວຍັງທັນແລ້ວ. ນີ້ໆໆ ໝັ້ນຜູ້ນັ້ນ ຜູ້ນ້ອຍໆຜູ້ນັ້ນ. ແອງບໍ່? ເອີ ເຂົາຍັງໝັ້ນຊາວແອງແຫຼະ. ເອີ ໝັ້ນຜູ້ນັ້ນ. ປົບໄປແລ້ວ ບໍ່ຢາກໄດ້ບໍ່ບັດເຕີມເງິນນີ້? ເອີ ແລ້ວບໍ່ໄດ້ບັດເຕີມເງິນລະປົບນະນີ້. ເດີ ສະບາຍດີ. ສະບາຍດີ. ຊື່ແນວໃດ? ຊື່ຄຳມາໄລ. ຮະ? ຄຳມາໄລ. ຄຳມາໄລ. ຄຳໄລ ຄຳໄລ. ເອີ ຄຳໄລ. ເອີ ທ້າວຄຳໄລ. ຄຳໄລນີ້ຢູ່ຈັກຄົນຢູ່ເຮືອນນີ້? ຜູ້ດຽວ. ຢູ່ຜູ້ດຽວກັບເມຍ? ບໍ່. ເວົ້າຫຍອກເພິ່ນຊື່ພີ່ນ້ອງເອີຍ ເວົ້າຫຍອກເພິ່ນ. ໂອ້ ອັນນີ້ດຽວຂໍຖາມອ້າຍກ່ອນວ່າ ເພິ່ນນີ້ ຢູ່ຄົນດຽວມາດົນແລ້ວບໍ່? ແມ່ນແລ້ວ. ເອີ ເປັນອັນໃດ ລູກເມຍບໍ່ມີເລີຍຫວາ? ບໍ່ມີ. ມັນ ແຕ່ເກີດເລີຍເນາະ. ພໍ່ກໍເສຍ ແມ່ກໍເສຍ. ສະແງດບໍ່? ສະແງດບໍ່? ສະແງດ. ນ້ອງກໍຄືເວົ້າຫັ້ນລະ. ນ້ອງກໍ ພໍແຕ່ກຸມຄອບຄົວເຂົາເຈົ້າເນາະ. ຄອບຄົວກໍຍັງບໍ່ກຸມເລີຍ. ຄອບຄົວກໍຍັງບໍ່ກຸມ. ຄອບຄົວກໍແຕ່ ໃຊ້ເຮືອນເຈົ້າອັນນີ້ເນາະ. ນີ້ໆ ເຮືອນ. ເຮືອນເພິ່ນຢູ່ຈຸດນີ້. ຂຶ້ນຖ່າຍເຂົ້າໃນ ເຂົາຖ່າຍເຂົ້າໃນເພິ່ນເລີຍ. ອັນນີ້ເຂົາຈະຫາຂ້າງລະຫວ່າງນັ້ນ. ຊາວບ້ານຫາກັນມາເຮັດຊ່ອຍ. ເອີ ລູກຊາຍເຮົາລະເບີກຂ້າງ ວ່າງນັ້ນຊິໂລະໝົດແລ້ວ. ທ້າວໄຫຼເນາະ. ຄຳໄຫຼ. ທ້າວຄຳໄຫຼ ບ້ານໂສຍ. ອັນນີ້ກໍເຮືອນເພິ່ນຢູ່ຄົນດຽວພີ່ນ້ອງ ເພິ່ນຢູ່ຜູ້ດຽວ. ນີ້ກໍແມ່ນທັງລູກຫຼານ ແລ້ວກໍຊາວບ້ານມາເຮັດຊ່ອຍ. ເອີ ເອົາເມຍບໍ່? ເອົາເມຍມາເບິ່ງບໍ່? ບໍ່. ດຽວຊິແຕ່ງໃຫ້. ປົກກະຕິຢູ່. ປົກກະຕິ. ເອີ ເອົາ ພີ່ນ້ອງເອີຍ ກະເບິ່ງຊ່ອຍກັນນີ້ແຫຼະເນາະ. ກະເພິ່ນຢູ່ບ້ານໂສຍຢູ່ຄົນດຽວ. ຄັນວ່າມີ ດຽວນີ້ບໍ່ຕຽງຖາມນີ້ຊະ ເສື້ອມີຈັກໂຕ? ສີ່ໂຕ. ມີສີ່ໂຕ. ຄືເວົ້າຫັ້ນແຫຼະ ເສື້ອມົວທານ ເສື້ອຍົກກິນທານອ່ອນ. ເສື້ອມົວໃຫ້ເນາະ. ມີເສື້ອກັນໜາວຈັກໂຕ? ບໍ່ມີ. ບໍ່ມີ. ໂອ້ ຈັ່ງສະແງດນີ້ໄດ໋. ສະແງດລຶເລີຍເນາະ. ເອີ ເອີ ພີ່ນ້ອງເອີຍ ກະໜ້າສົງສານເພິ່ນຢູ່ເນາະ. ຖ້າວ່າມີເສື້ອ ມີຜ້າ ຫຼືວ່າຜ້າຫົ່ມມີຈັກຜືນ? ຜືນດຽວ. ຜືນດຽວ. ເອີ. ມຸ້ງມີບໍ່? ບໍ່ມີ. ມຸ້ງບໍ່ມີ. ຍຸງບໍ່ກັດເນາະ? ບໍ່ກັດ. ໂອ້ ມັນຢ້ານເນາະ. ຢ້ານ. ໂອ້ ມັນຢ້ານ. ເອີ ຂຶ້ນເບິ່ງໄດ້ບໍ່ເຮືອນນີ້? ໄປ ໄປ ຂຶ້ນ ມາຂຶ້ນເບິ່ງດູ. ໂອ້ ເອົາເມຍແມ່ມາຢູ່ນຳ. ປົກກະຕິ. ໂອ້ຍ ບໍ່ເຄີຍເຈີຈັກເທື່ອເນາະ. ຢ້ານເນາະ. ເອົາຂຶ້ນເຮືອນເພິ່ນລອງເບິ່ງກ່ອນ. ຂຶ້ນເຮືອນອ້າຍຄຳໄຫຼເນາະ. ຄຳໄຫຼ ບ້ານໂຊຍ. ຄຳໄຫຼບ້ານໂຊຍ ບ້ານໂຊຍເດ້. ຍັງຮູ້ຢູ່. ພີ່ນ້ອງ ກໍໜ້າສົງສານເນາະ. ໄດ້ມາເຫັນແລ້ວກໍໜ້າ ບໍ່ມີ ໜ້າສົງສານ ຢາກຂຶ້ນເບິ່ງ. ບໍ່? ໂອ້ ເປັນຕາຢ້ານຕົກແທ້. ໂອ້ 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 ໂອ້ຍ ໂຢເຮີ້ຍ ມາຫຍັງອັນນີ້? ໂອ້ຍ ຈົນຕົກໃຈ ລົມພັດສັງກະສີ. ໂອ້ ເຮືອນເພິ່ນ. ເອົາ ດຽວເຂົ້າເບິ່ງເຮືອນເພິ່ນກ່ອນໜ້ອຍໜຶ່ງ. ຊິໄດ້ ຫ້ອງເຈົ້າເຂົ້າໄດ້ບໍ່ນີ້? ຂ້ອຍເຂົ້າໄດ້ບໍ່? ບໍ່ຜິດໄປຫຍັງບໍ່? ບໍ່ ວ່າຄັນຜິດລະຢ່າໄດ້ອອກໄດ້ນີ້. ຂໍອະນຸຍາດເດີ. ໂອ້ ນີ້ເຮືອນເພິ່ນ. ໂອ້ ມາເບິ່ງກາງຄືນ. ອັນນີ້ຫ້ອງໄວ້ເຮັດຫຍັງອັນນີ້? ຫ້ອງ ເກັບ ຫ້ອງອີເມະ. ອີເມະຕາຍ. ໂອ້ ເມະຕາຍແລ້ວ. ຕາຍແລ້ວ. ໂອ້ ເອົາໆ ດຽວເຂົ້າມາເບິ່ງ. ອັນນີ້ ໂອ້ ຫ້ອງ ໃສ່ຜ້າເຈົ້າ. ຜ້າເຮືອນຊາວ ຜ້າຫົ່ມເຈົ້າຢູ່ຊີ້ເດີ. ໜ້າຊາວເລີຍ. ນອນບໍ່ໄດ້ສອງຄືນເລີຍ. ມີໄຟສ່ອງຢູ່ບໍ່ ສຸກ? ລອງສ່ອງ ລອງສ່ອງເບິ່ງ. ອັນນີ້ຈຸດອັນນັ້ນເພິ່ນ ພີ່ນ້ອງເອີຍ ບ່ອນນອນເພິ່ນ. ນອນນີ້ຄູ່ມື້ເນາະ. ໂອ້ ສ່ວນຫຼາຍເຂົ້າກິນບໍ່ມີນະລາວ. ບໍ່ມີເຂົ້າກິນ. ນີ້ລະລາວໄປຊ່ອຍໝູ່ຊ່ອຍຫຍັງລະພໍໄດ້. ບໍ່ມີເຂົ້າກິນ. ທຸກຍາກ. ບ້ານຊ່ວຍມັນກໍໝົດແຕ່ເບິ່ງ. ຊ່ອຍກະຊ່ອຍ ບ້ານຊ່ອຍກະຊ່ອຍສ່ຳຊ່ອຍໄດ້ນັ້ນແຫຼະ. ມາເຈີ ຜູ້ໃດມາເຈີກະເອົາເຮີ້. ເອົາ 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 ເອົາ. ລາວສູ້ໄດ້ ປະເພດລ້ຽງງົວລ້ຽງຄວາຍເນາະ ລ້ຽງທົນໄດ້ ລ້ຽງແບ້ເລີຍ ໂຕໜຶ່ງລາວຍັງບໍ່ໄດ້ຂາຍເລີຍ. ໂອ້ ບໍ່ຂາຍແບ້ ແພງມັນເນາະ. ອ້າຍເນາະ ແພງ ລ້ຽງແລ້ວພັດແພງເນາະ. ຂາຍຕາຍ. ອັນນີ້ບ່າວຕຽງຖາມແນວນີ້ຊະ ນີ້ ອ້າຍເງີຍໜ້າມາ. ອັນນ່າ ເຄີຍອົດເຂົ້າບໍ່? ເຄີຍອົດ. ອົດຈັກຄາບ? ສີ່ຄາບ. ໂອ້ ຮອດສີ່ຄາບ. ຄາບກໍມີ. ໂອ້ ໄອ້ນ້ອງບໍ່ຕົວະແລ້ວ ໄອ້ນ້ອງກໍສ່ຳພໍແຕ່ ກໍຫາເຊົ້າກິນເຊົ້າ ຫາຄ່ຳກິນຄ່ຳເນາະ ເຂົາເຈົ້າກໍໄດ້. ເບິ່ງດຽວບໍ່ໄດ້ກໍເອົາ ເອົາ ເອົາ. ໄດ້ມາເຫັນແລ້ວກໍສົງສານພີ່ນ້ອງເອີຍ. ຮູ້ໃຊ້ເງິນຢູ່ບໍ່? ບໍ່ມີ ບໍ່ມີເນາະ. ໂອ້ ລາວປະຢັດຂະໜາດ 1,000 ຍັງປະຢັດ. ໂອ້ 1,000 ປະຢັດໄດ້ເງິນເດ້. ຊື້ນຳ ຊື້ແນວປະໂຫຍດໄດ້ ຊື້ເກີບ ຊື້ຫຍັງພຸ້ນນະ. ຊື້ເກີບ ຊື້ນົກ. ຄົນຕາຍແລ້ວແຕ່ງລາວໄປຊື້ເຄື່ອງຊື້ຂອງ ເຂົາໃຫ້ 1,000 2,000 ໂອ້ຍ. ເນາະ. ເອົາ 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 ມາ ອອກມານອກເສຍບາດນີ້. ມັນຄືວ່າຄັບແຄບ ເຈົ້າກະດັກກະເດາະ. ຊື້ເຂົ້າກິນ. ຄືບໍ່ໄປແຕ່ງເມຍຊັ້ນນະ ແນວໃຫ້ເຂົາມາລ້ຽງ? ບໍ່. ໂອ້ ເນາະ ຄັນສົມມຸດວ່າເຮົາຊື້ ສົມມຸດວ່າເຮົາຊື້ເຂົ້າເປັນເຂົ້າເປືອກເຂົ້າຫຍັງໃນບ້ານນີ້ ມີຜູ້ຂາຍບໍ່? ມີເນາະ. ເພິ່ນຂາຍແນວໃດ? ເປົາເທົ່າໃດ? ເປົາ 200,000 ປາຍ. ເປົາເຂົ້າເປືອກໃດ໋. ເປົາ 250,000. ເປົາ 250,000 ເນາະ. ເປົາໜຶ່ງນີ້ໄດ້ກິນກຸ້ມຈັກມື້? ສີ່ມື້. ໂອ້ ບໍ່ໄດ້ກິນເຂົ້າຕັ້ງເຮືອນ. ລາວບໍ່ຈັກຄວາມລາວລະ ມັນສ່ວນຫຼາຍ ເອົາແປດູຫາ. ສົມມຸດຂ້ອຍຊື້ເຂົ້າ ເປົາເຂົ້າເປືອກໃຫ້ ອາຊະໝູເປົາໃນບົນຊິນໄຊ ບໍ່ໄປໄຊຕິ 3 ເດືອນ. 3 ເດືອນ. ເຂົ້າເປົາໜຶ່ງໄດ້ 3 ເດືອນແລ້ວ. ດຽວນີ້ເຮືອນໃຜມີ? ເຮືອນໃຜມີ? ເຂົ້າບໍ່? ເອົາເຂົ້າສານບໍ່ ເຂົ້າເປືອກ? ເອົາ ເຂົ້າສານ. ສົມມຸດເຂົ້າສານນີ້ໂລເທົ່າໃດ? ໂລເທົ່າໃດ? ໂລເທົ່າໃດຢູ່ພີ້ ເຂົ້າສານ? ເພາະເຮົາຊິຊື້ເຂົ້າເປືອກແລ້ວໄປໃຫ້ເຂົາເຈົ້າສີໃຫ້ຫັ້ນນະ. 800,000. 800,000. ມັນບໍ່ມີເງິນຫຼາຍປານນັ້ນຫັ້ນນະ. ສົມມຸດວ່າເຮົາຢາກຊື້ເພື່ອປະຢັດຕົ້ນທຶນຫັ້ນນະ. ຍົກຕົວຢ່າງວ່າຊື້ເຂົ້າພາຍໃນບ້ານ ເປັນເຂົ້າເປືອກ ແລ້ວມີຜູ້ໃດສີ ມີໂຮງສີ ແລ້ວລະສີເອົາມາໃຫ້ລາວບໍ່ຊີ້ຫັ້ນນະ. ຍົກຕົວຢ່າງວ່າເປົາເຂົ້າເປືອກ ອັນນ່າ ເຂົາຂາຍໝື່ນເທົ່າໃດ? ເຂົ້າເປືອກເຂົາຂາຍ 10,070. 10,070 ເນາະ. ເປົາໜຶ່ງກໍປະມານ 200,000 ປາຍ. 200,000 ປາຍ ແລ້ວໄປສີມາໃຫ້ລາວ ກໍໄດ້ຢູ່ເຄິ່ງເປົາລະ. ກໍ 200,000 ປາຍ. ຄັນເຮົາໄປຊື້ເປົາອັນນັ້ນ 700,000 ມັນກໍລື່ນກັນຫຼາຍ. ເຮົາຄິດວ່ານະ ຊ່ອຍ ສົມມຸດບ່າວຕຽງຊ່ອຍນະ ກໍຊ່ອຍເທົ່າທີ່ອັນນ່າ ບ່າວຕຽງມີຫັ້ນນະພີ່ນ້ອງ. ຄືຊ່ອຍໄດ້ສ່ຳນີ້ ຄືເປົາສ່ຳນີ້ນີ້ ລາວກໍກຸ້ມເປັນເດືອນ 2 ເດືອນແລ້ວຫັ້ນນະ. ລາວກິນຜູ້ດຽວເດ້ ກຸ້ມເນາະ 2 ເດືອນ 2 ເດືອນ 3 ເດືອນ ເປັນປີພຸ້ນບາງທີລາວ ເທື່ອງານເທື່ອຫຍັງບັດໄປກິນຢູ່ພຸ້ນລາວນະ. ທີ່ຈິງກໍບ່າວຕຽງເຮັດສາຍທ່ອງທ່ຽວເນາະພີ່ນ້ອງ ແຕ່ວ່າມາເຫັນຄືແບບຊີ້ ຄືການຈັດຕັ້ງເພິ່ນແນະນຳມາແບບຊີ້ ເຫັນແລ້ວແຫຼະອົດບໍ່ໄດ້. ກໍຄືເຫັນໃນຫຼາຍໆບ່ອນທີ່ບ່າວຕຽງໄປ ເຫັນແລ້ວອົດບໍ່ໄດ້ ກໍຢາກຊ່ອຍເນາະ. ເອົາ ດຽວລໍເບິ່ງ ມື້ອື່ນບ່າວຕຽງຊິຫາຊື້ເຂົ້າໄດ້ຫຼືບໍ່ ແລ້ວຊິເອົາມາຊ່ອຍເພິ່ນໄດ້ຫຼືບໍ່ ລໍຕິດຕາມມື້ອື່ນເນາະ. ມື້ນີ້ສະແງດກ່ອນເດີ ສະແງດຫຼື ບອກວ່າຫາເມຍມານອນກອດມັນຈັ່ງອຸ່ນ ມັນກໍບໍ່ສະແງດແຫຼະ ມັນກໍອຸ້ມໆແຫຼະ. ຕາຍ. ດຽວລໍຕິດຕາມ EP ໜ້າ. ສຳລັບ EP ນີ້ຂໍຄັບ ສະບາຍດີ. ສະບາຍດີ ສະບາຍດີ ບາຍບາຍເດີແມ່. ບາຍບາຍ ບາຍບາຍ.